ຫຼາຍໆຄົນເຂົາບອກວ່າເປັນເມຍຝຣັ່ງ ຄົນໃນຢາກອອກ ຄົນນອກຢາກເຂົ້າ. ກະມີອີກຄຳ ມາຢູ່ໂລດຕ່າງປະເທດ ຊິໄດ້ຮູ້ວ່ານະລົກມີຈິງ. ຂ້ອຍກໍບໍ່ຮູ້ຄືກັນວ່າເຂົາເຈີອີ່ຫຍັງມາ ເຂົາເຖິງເວົ້າແນວນັ້ນເນາະທຸກຄົນ. ຕອນນີ້ຂ້ອຍກໍຢູ່ຕ່າງປະເທດຄືກັນທຸກຄົນ ແຕ່ຂ້ອຍກໍຄິດວ່າມັນປົກກະຕິດີ. ແຕ່ຂ້ອຍກໍເພິ່ງຍ້າຍເຂົ້າມາ ແຕ່ວ່າຂ້ອຍຮູ້ຈັກກັບຜົວກໍດົນເຕີບຢູ່ທຸກຄົນ. ແຕ່ກັບການທີ່ເຮົາຈະສ້າງຄອບຄົວທຸກຄົນ ບໍ່ວ່າຄົນຝຣັ່ງ ຫຼື ຄົນເອເຊຍ ມັນກໍເມື່ອຍໆຄືກັນ. ບໍ່ມີຫຍັງດອກຊິສະບາຍຫັ້ນນະທຸກເຈົ້າ ນອກຈາກວ່າຜົວທີ່ເຈົ້າໄດ້ເປັນມະຫາເສດຖີວ່າຊີ້ນະ. ມີລູກກໍບໍ່ໄດ້ລ້ຽງເອງວ່າຊີ້ນະ ໃຫ້ແມ່ບ້ານເພິ່ນລ້ຽງໃຫ້ ວຽກເຮືອນວຽກຊານກໍບໍ່ໄດ້ເຮັດ ມັນກໍຊິສະບາຍ. ແຕ່ວ່າເຈົ້າໄດ້ຜົວເປັນຄົນທຳມະດາ ຫາເຊົ້າກິນຄ່ຳວ່າຊີ້ນະ ມັນກໍເປັນເລື່ອງປົກກະຕິ. ວ່າຢູ່ຝຣັ່ງ ຫຼື ຢູ່ເອເຊຍ ມັນກໍຄືກັນ. ຖ້າຄິດວ່າເຈົ້າບໍ່ມີຜົວແລ້ວເຈົ້າສະບາຍ ອັນນີ້ມັນກໍແມ່ນ ທຸກຄົນກໍເປັນແບບນັ້ນທຸກເຈົ້າ. ຂ້ອຍກໍຄືກັນ ຕອນບໍ່ມີຜົວໂຄດສະບາຍເລີຍ ຊິບອກໃຫ້. ຢູ່ບ້ານນະມີລູກກໍບໍ່ໄດ້ຄ່ອຍລ້ຽງເອງດອກທຸກຄົນ ມີຄົນລ້ຽງໃຫ້. ຂ້ອຍຢູ່ບ້ານ ຂ້ອຍມາຢູ່ຝຣັ່ງນີ້ແຫຼະ ແບບຕ້ອງລ້ຽງເອງທຸກຢ່າງນະສູ່ເຈົ້າ. ແຕ່ກໍລ້ຽງໄດ້ ແຕ່ກໍບໍ່ໄດ້ເໜື່ອຍຂະໜາດນັ້ນທຸກຄົນ. ແຕ່ສຳລັບຂ້ອຍວ່າມີຜົວຝຣັ່ງດີບໍ່ ກໍຂ້ອຍຕອບໄດ້ເລີຍວ່າດີທຸກຄົນ ດີ. ເຮົາເຈີຄົນດີມັນກໍດີ ຄັນເຮົາເຈີຄົນບໍ່ດີຢູ່ໃສມັນກໍບໍ່ດີທຸກຄົນ. ແຕ່ສຳລັບຂ້ອຍຖືວ່າໂອເຄເລີຍທຸກຄົນ ກໍບໍ່ໄດ້ເມື່ອຍບໍ່ໄດ້ຫຍັງຂະໜາດນັ້ນ. ຫຼາຍຄົນຊິວ່າຢູ່ ກໍແມ່ນຢູ່ວ່າຂ້ອຍບໍ່ໄດ້ໄປເຮັດວຽກນອກບ້ານ ເຈົ້າລ້ຽງລູກຢູ່ບ້ານ. ຖ້າຊິໃຫ້ຂ້ອຍໄປເຮັດວຽກນອກບ້ານອີ່ຫຼີນະທຸກເຈົ້າ ຕ້ອງໃຫ້ຜົວຂ້ອຍນີ້ຕ້ອງຈ້າງພີ່ລ້ຽງມາເອົາລູກຂ້ອຍ ທັງກາງວັນແລ້ວກໍກາງຄືນເດ້ທຸກຄົນ. ຊິວ່າມາໃຫ້ຂ້ອຍອົດຫຼັບອົດນອນຕອນກາງຄືນ ແລ້ວຍັງຊິມາໃຫ້ຂ້ອຍວິ່ງເຕັ້ນໄປຫາເງິນອີກ ຊິຄືຊິບໍ່ໄດ້. ເວົ້າກໍເວົ້າເຖາະເນາະ ຂຶ້ນຊື່ວ່າເງິນບໍ່ມີໃຜພໍດອກ ໃຜໆກໍຢາກໄດ້. ຂ້ອຍກໍຖ້າໃຫ້ລູກໃຫຍ່ ກາງຄືນບໍ່ໄດ້ລຸກມາເອົາລູກພຸ້ນແຫຼະທຸກຄົນ ໄປຊອກຫາວຽກເຮັດ. ອັນທີ່ຈິງເວົ້າເລື່ອງຜົວນະທຸກຄົນ ບໍ່ວ່າເຮົາຊິຢູ່ໃສ ຫຼື ຜົວເຮົາເປັນຄົນປະເທດໃດ ເຈົ້າເຈີຜູ້ຊາຍທີ່ແພງເມຍ ທີ່ຜູ້ຊາຍບໍ່ຄ່ອຍເຫັນແກ່ໂຕທຸກຄົນ ເຈົ້າຊິບໍ່ເມື່ອຍ. ເຮົາບໍ່ຕ້ອງຍາກທີ່ວ່າຊິບອກເຂົາເຮັດ ເຂົາເຮັດນັ້ນເຮັດນີ້ນະ ເຂົາເຫັນແລ້ວເຂົາຊິເຮັດໃຫ້ເຮົາເອງທຸກຄົນ. ຂ້ອຍກໍເຄີຍສ້າງຄອບຄົວມາກ່ອນ ແລະ ປັດຈຸບັນຂ້ອຍກໍມາສ້າງຄອບຄົວກັບຝຣັ່ງ. ຜົວຂ້ອຍນີ້ຊ່ອຍທຸກຢ່າງເລີຍ ເຜີໆເຮັດຫຼາຍກວ່າຂ້ອຍອີກຜູ້ເຈົ້າ. ເວົ້າງ່າຍໆ ຖ້າເຮົາເຈີຄົນດີມັນກໍດີ.